ນັ້ນແຫຼະ ໃຫ້ລາວ ບັດລາວມາແລ້ວໃຫ້ລາວເຄາະໂຕນີ້ເພີ່ມເດີນ້ອງເດີ. ໂດຍ. ຮຶບ ເປັນໄມ້ສີ ຮຶບ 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 ເດີ ແລ້ວນີ້ ເອົາ ນີ້ເປີຍມາແລ້ວພີ່ນ້ອງເອີຍ ເຮັດ ສຸກອັດຕົງແຈຄືຕົງກລົງ ດຶງກຸນແຈລັອກໄວ້ໃນເຮືອນພຸ້ນ ເຂົ້າເຮົາບໍ່ໄດ້ໜຶ້ງຊ້ຳ. ຈະເອ ຊົງຜົມຫຍັງບາດນີ້ ຕັດມາມື້ນີ້ ບໍ່ແມ່ນຊົງຜົມຕີເມຍ ກໍຊົງຜົມຢ້ານເມຍແລ້ວບາດນີ້ເນາະ. ໃຊ່. ນີ້ມີໂສ້ນຳນີ້ ນີ້ ເຫັນບໍ່ນີ້? ໂສ້ລະ ໂສ້ໄວ້ມັດຄົນຂີ້ລື້ນີ້. ເອົາບໍ່ຂະໜົມນີ້? ຮະ? ເອົາບໍ່? ເອົາເນາະ. ເບິ່ງ ໃຫ້ຄົນນ້ອຍເປັນຫວັດກ່ອນ. ນ້ຳ ນ້ຳກ່ອນ ຫວານກັນຢູ່ເດ້ນີ້. ເອົາ ໄປ ເອົາລະພີ່ນ້ອງເນາະ ຕັດພາບເປີດມຸມກ້ອງມາຢູ່ທີ່ເຂດຂອງທາງອາເຈືອງ ແລ້ວກະທາງນ້ອງຮາງອີກຄືເກົ່າເນາະ. ຊ່ວງຈະຄ່ອຍຄ່ຳລົງແລງແລ້ວລະພີ່ນ້ອງເນາະ ເພາະວ່າມາເບິ່ງນຳກັນອີກ ແຕ່ວ່າທາງອາເຈືອງນີ້ຈັກແນວໃດເນາະ ຍັງບໍ່ທັນໄດ້ມາຢູ່ພີ່ນ້ອງ. ປ້າ ເຮັດວຽກເອົາແທ້ເອົາວ່າແລ້ວ ໄປຕັ້ງແຕ່ເຊົ້າ ຍັງບໍ່ທັນມາຢູ່ຕອນນີ້ກະເນາະ. ຫຼືວ່າລາວໄປຫາແນວຢູ່ແນວກິນແນວບໍ່ຈັກອັນນີ້ເນາະ. ນະ ກະນີ້ແຫຼະພີ່ນ້ອງເອີຍ ມີແຕ່ວ່າບໍ່ເຊີງຊິຮື້ໄມ້ໂຕນີ້ຊ່ອຍທາງນ້ອງເພິ່ນກ່ອນ ຮື້ອອກເບິດແລ້ວກະຈັ່ງມາ ແລ້ວກະຈັ່ງໃຫ້ນ້ອງເພິ່ນເຄາະໆໂຕນັ້ນອອກມາເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າ ຄືເດີມພີ່ນ້ອງເນາະ ຢູ່ທີ່ເຂດຂອງທາງນ້ອງເຈືອງເນາະ. ກະນີ້ແຫຼະພີ່ນ້ອງເອີຍ ຜູ້ເຊີງຈະຮື້ໂຕນີ້ໄວ້ກ່ອນເນາະ. ນີ້ທາງອາຈານເພິ່ນວ່າໃຫ້ເກັບຮື້ໄວ້ໃຫ້ດີໆກ່ອນ ແຕ່ວ່າໄມ້ຈຳນວນນີ້ກະຈະເອົາໄວ້ໃນເຮືອນຂອງທາງນ້ອງຮັງນີ້ແຫຼະພີ່ນ້ອງເອີຍເນາະ. ໃຫ້ກະທາງນ້ອງຮັງເພິ່ນຈັບກ້ອງພີ່ນ້ອງ. ໃສ ແຊບຢູ່ບໍ່ລູກ? ແຊບບໍ່? ແຊບເນາະ. ແຊບເດ້ນີ້. ເອົາ ອັນນີ້ເອົາໄວ້ນີ້ກ່ອນ ດຽວມາ ດຽວຈັ່ງໃຫ້ລາວ. ເຮັດ ມາແລ້ວບໍ່ ອາເຈືອງ? ໃສ່ເບິ່ງ ໂອ້ ຄ້ອນກະໄດ້ ໂຕແລະນີ້ເນາະ. ຮະ ເຄາະໂຕນີ້ແລ້ວ ນັ້ນແຫຼະ ໃຫ້ລາວ ບັດລາວມາແລ້ວໃຫ້ລາວເຄາະໂຕນີ້ເພີ່ມເດີນ້ອງເດີ. ໂດຍ. ນີ້ ເຄາະປູນໂຕນີ້ອອກກ່ອນ. ເຫຼັກສະແລັງບໍ່ມີເນາະ. ໂດຍ. ເຫຼັກງັ້ນນັ້ນມີຢູ່ບໍ່? ເຫຼັກອັນນັ້ນນະ ສຽມ ສຽມງ່າຍ. ເອີ ເນາະ ແຕ່ວ່າໄຄກວ່າຄ້ອນຢູ່ບໍ່ຈັກເນາະ. ໂດຍ. ເອົານີ້ກ່ອນ. ໂອ້ ລົດໃໝ່ນີ້ເນາະ. ໂດຍ. ແລ້ວລົດໃໝ່ນີ້ ດຽວມາແລ້ວກະຈັ່ງໃຫ້ອາເຈືອງເຄາະອັນປູນອອກອີກເທື່ອໜຶ່ງ. ໂດຍ. ເປັນໄມ້ 48 ແອມ ແຊບຢູ່ບໍ່? ຫື? ໂອ້ ເນາະ ແຕ່ວ່າມັນກະ ຄືວ່າແຫຼະ ມັນກະດີ ກັນລື່ນໂຕນີ້ນີ້. ໂດຍ. ໂຕນີ້ມັນກະກັນລື່ນ ແຕ່ວ່າມັນເບິ່ງຄືບໍ່ງາມແບບໜຶ່ງຊີ້ດອກ ສຳລັບບ່າວຊຽງ. ຍ່າງມານຳກໍໄດ້ລະ ມັນໄກ ໃສ່ຄົນທ້ອງກ່ອນມື້ນີ້ພີ່ນ້ອງ. ຮຶບ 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 ເດີ ເຈົ້າໜຶ້ງແລ້ວບໍ່ເຂົ້າ? ຍັງ. ເອີ ເອົ້າ. ເຮົາລັອກກຸນແຈຢູ່ເຮືອນ. ໃຜລັອກກຸນແຈ? ໂດຍ ລັອກກຸນແຈ ຈຶ່ງມາລະ ຈຶ່ງເປີດກຸນແຈ. ຫຼົງລັອກກຸນແຈໄວ້ໃນເຮືອນ. ໂດຍ. ໂອ້ໂກຍ ພີ່ນ້ອງ ໜຶ້ງເຂົ້າກໍບໍ່ໄດ້. ໜຶ້ງເຂົ້າບໍ່ໄດ້ເລີຍບາດນີ້. ໂດຍ. ເອີ ລໍທາງອາເຈືອງມາພຸ້ນແຫຼະນີ້ເນາະ. ໂດຍ. ໂອ້ຍ ສາດແຫຼະພີ່ນ້ອງ ເຮົາຊິມາ ຊິໄດ້ກິນເຂົ້າຈັກໂມງລະບາດນີ້ ຮະ? ຍັງເຂົາ. ເນາະ ເຖິງລັອກແລ້ວ ອັນລູກມັນນະຢູ່ໃນພຸ້ນເນາະ. ໂດຍ. ອ້າຍ ດຽວຂອບມັນໂຕນີ້ກໍຈັ່ງຫາເອົາຂີ້ດິນມາຖົມເອົາເດີ. ໂດຍ. ນີ້ ຂອບມັນນີ້ ຂຸດຊ້ວນໆ ແຈໆ ເຂົ້າມາໃນພີ້ ມັນຈັ່ງອັນນີ້. ເບິດແລ້ວບໍ່ຂະໜົມເຈົ້າ? ຫື? ໂຕະເຮຍຄາທຸກຢ່າງຢູ່. ຈຳເອົາ ເຫຼືອອີກເສັ້ນໜຶ່ງ. ໄມ້ເຮົານີ້ເຫຼືອມີຢູ່ຫ້າເສັ້ນເນາະ. ໂດຍ. ມັນມີຢູ່ຫ້າເສັ້ນດຽວ. ເດ້ ຮຽບຮ້ອຍເດ້. ເອົາແລ້ວບາດນີ້ ຂໍເອົາ ຈຶ່ງຫຼຸດ ມາ ເປັນຈັ່ງໃດ ແຊບຢູ່ບໍ່? ຕາມນັ້ນແຫຼະ ບາດນີ້ພີ່ນ້ອງ ໄດ້ປະມານນີ້ແຫຼະ ແລ້ວກໍຈັ່ງ ອັນນີ້ ອັນແພຕັງນະ ໄປມ້ວນໄວ້ລະໄປ ກ້ອງມັນຊິໄດ້ ໄປເກັບໄວ້ໂລດ ແພຕັງນະ ມັນຊິປິວໜີ. ແฮ่ໆ ກິນຂະໜົມພີ່ນ້ອງ. ແຕ່ທາງເຂົ້ານີ້ກະບໍ່ແລ້ວ ບໍ່ແລ້ວຈັ່ງເຮັດເອົາ ເຊິ່ງເຈົ້າກໍຊິເອົາຫຍັງກັ້ນ ເອົາປູນຕົວນີ້ເທໃສ່ແລ້ວພີ່ນ້ອງ. ນີ້ມັນປູນປັບລົງນີ້ຈັກໜ່ອຍ ພຽງໄດ້ລະ ທອງເຮັດຫຍັງ. ອັນແພຕັງທີ່ອ້າຍຊື້ມາໃຫ້ຕະກີ້ພຸ້ນບໍ່ ອັນນີ້ນະ? ໂດຍ. ຍັງບໍ່ນັ້ນຢູ່ເນາະ. ໂດຍ. ເມືອລະເຈົ້າ. ໃຜ ມາແລ້ວບໍ່? ໂດຍ. ເອີ ເອົາ ພໍດີໄດ້ຊະພີ່ນ້ອງ ພໍດີໄມ້ນີ້ຊ່ອຍນ້ອງເພິ່ນເບິດພໍດີເລີຍ. ເອົາ ທັບໄວ້. ໂອ້ ອ້ ແລ້ວນີ້ ເອົາ ນີ້ເປີດມາແລ້ວພີ່ນ້ອງເອີຍ ເຮັດ ເອົາ ມາແລ້ວບາດນີ້ ຜົວມາແລ້ວ ບອກລາວແມ້ ຂ້ອຍມີຫຍັງຊິບອກເຈົ້າຊີ້ດອກ ເອົາແມ້ບາດນີ້ ເຮັດໂລດ ຂ້ອຍມີຫຍັງຊິບອກເຈົ້າຊີ້ດອກ. ເອົາ ເປັນຈັ່ງໃດເຮົາ ຢູ່ດີມີແຮງ ສະບາຍດີ ເນາະ ແມ່ນຄືພົກກະປົງກະເປົາຄັກແນ່ແທ້ ຮະ ນ້ຳມັນບໍ່? ໃສ່ກະເປົາຄັກອີ່ຫຼີນີ້ເນາະ. ຄິວ ເປັນຈັ່ງໃດຕັດຫຍ້າ ຄັກຢູ່ບໍ່? ເຈົ້າລັກໃຈຈັ່ງ ລັກໃຈມາ ຈຸກອັດຕົງໃຈຄືຕົງກະລົງ ດຶງກຸນແຈລັອກໄວ້ໃນເຮືອນພຸ້ນ ເຂົ້າເຮົາບໍ່ໄດ້ໜຶ້ງຊ້ຳ. ເອົາໄມ້ມາໃຫ້ນັ້ນກໍໄດ້ ມາໃຫ້ຕຽງກ່ອນ ແລ້ວຈະໄປເອົາເຂົ້າມາໜຶ້ງເຈົ້າເນາະ ເອົາລະ ເອົາ ຂະໜົມ ຢ່າວ່າເມື່ອຍ ແກະກິນໂລດລະ ໃຫ້ລາວກິນແລ້ວພະລັງນະ ພໍແລ້ວ ຍັງກິນຫຼາຍມັນໄອ ເອົາມາອັນນີ້ແຫຼະ ຫຼືອັນນີ້ຊອຍກິນນີ້ ໂດຍ ດຽວບັດເຈົ້າວ່າງເຈົ້າຈັ່ງເຄາະ ແລ້ວກໍເອົາລຽງໄວ້ອີກເທື່ອໜຶ່ງ ໂດຍ ແລ້ວລະບໍ່? ຍັງ ຍັງຫຼາຍຢູ່ບໍ່? ມື້ອື່ນບໍ່ໝົດກໍຍັງໜ້ອຍລະມື້ອື່ນ ແມ່ນຊ້ຳອີກມື້ອື່ນນະນີ້ເນາະ ໂດຍ ໂອ້ ລາວຢາກເດ້ ເປັນຖົງຢາງເລີຍບໍ່ເອົາ ເດ້ ແກະໄປຊັ້ນນັ້ນເອົາເດ້ ຈັກໄມ້ຕັດຄັກແລ້ວເນາະ ໂດຍ ຄຸເຍື່ອຍໆ ແລ້ວໃບໄມ້ນີ້ເນາະ ໂດຍ ປະຢັດອີກຈັກ ນ້ຳມັນບໍ່? ໂດຍ ໂອ້ ປະຢັດນ້ຳມັນຄັກແລ້ວນີ້ ເມື່ອຍຕັດບໍ່ໄດ້ພັກເລີຍ ອາກາດກໍຮ້ອນຊ້ຳເນາະ ໂດຍ ເບືອກເບືອກ ເອົາ ໜຶ້ງເຂົ້າ ມາເຂົ້າໄວ້ໃນເຮືອນແລ້ວ ບັດນີ້ເອົາລູກກຸນແຈໄວ້ໃນເຮືອນ ລັອກໄວ້ ລັອກ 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 ໄດ້ເຍອະທະຫານກໍແລກ ດີແລ້ວເນາະ ໂອ້ຍ ເມື່ອຍແລ້ວພີ່ນ້ອງ ເຮັດວຽກທຳງານເນາະ ໂດຍ ອັນນີ້ເຈົ້າຂີດເອງອັນນີ້ເນາະ ໂດຍ ຢ້ານມື່ນ ມັນກໍດີຄືກັນແຫຼະ ປ້ອງກັນມື່ນເນາະ ໂດຍ ເພາະມັນລື່ນຢູ່ແລ້ວ ຄັກແລ້ວບາດນີ້ເນາະ ໂດຍ ຢູ່ສະບາຍແລ້ວບາດນີ້ ຢູ່ໃນເຮືອນນີ້ ເອົ້າ ນັ່ງຮຶ້ມແລ້ວບາດນີ້. ຊົງຜົມນີ້ ຄັນຕັດອອກຂ້າງຫຼັງອອກອີກຈັກໜ້ອຍນີ້ໄດ້ຢູ່ບໍ່? ຢ້ານລາວ ໄດ້ຢູ່ ຕັດອັນເຮັດນັ້ນໄປຫຍັງ ເຮັດຊົງກະໂພະຫັ້ນໄປຫຍັງ ໄປກຽນ ຊົງກຽນກະໂພະຫັ້ນ ເຮົາແຕ່ຍັງເປັນບ່າວກໍແບບນີ້ແຫຼະ ຜົມຕັດ ຊົງຜົມຍ້ອນບໍ່? ໂດຍ ໂອ້ຍ ພໍແລ້ວຊະນີ້ ຊົງຜົມໄດ້ແນວພໍ ພໍ່ເປັນຄົນຕັດນະຊັບ ໂດຍ ໂອ້ຍ ອັນນີ້ທາງອັນພໍ່ເພິ່ນຕັດໃຫ້ເອງ ອັນນີ້ພີ່ນ້ອງເອີຍເນາະ ທາງອັນເຈືອງເຮັດເອງຊະນີ້ ໂດຍ ຊົງຜົມໄດ້ພໍ ຄັນຊິເວົ້າກໍເວົ້າແນວໃໝ່ກໍແມ່ນຊົງຜົມຢ້ານເມຍບໍ່ຈັກຊະບາດ ໂດຍ ວ່າຕີເມຍນີ້ບໍ່ແມ່ນ. ເອົາ ຄັກແລ້ວພີ່ນ້ອງເອີຍ ຖືວ່າເຮັດວຽກເຮັດງານເບິດມື້ເລີຍມື້ນີ້ກະເນາະ. ໂດຍ. ເຕັມທີ່ ຕັດອີກມື້ອື່ນກະແມ່ນແລ້ວບາດນີ້ເນາະ. ໂດຍ. ອໍ ບາດນີ້ລໍໃຫ້ມັນຕາຍເບິດແລ້ວ ບາດນີ້ອັນເດືອນໃດປູກເຂົ້າບາດນີ້ລະ ຫຼືວ່າບໍ່ໄດ້ປູກ? ບໍ່ໄດ້ປູກ ຄັນຢາກປູກແລ້ວກະຖາງປ່າໃໝ່ອີກ ປ່າແບບນັ້ນ. ຖາງໃໝ່ແລ້ວກະຈູດ ຈູດແລ້ວກະປູກໃໝ່ອີກ. ນີ້ປູກແລ້ວເດ້ ຮັກສາແຕ່ກ້ວຍຫັ້ນແຫຼະ ຢ້ານມັນຫົກ. ຄັນຊິເວົ້າກໍເຮົາປູກກ້ວຍໄວ້ແລ້ວຫັ້ນ ຖ້າມີຫຍ້າມັນຫົກແລ້ວ ກ້ວຍມັນບໍ່ງາມເນາະ. ໂດຍ. ເອີຍ ໜຶ້ງເຂົ້າແລ້ວເນາະ. ປູນເຮົານີ້ຊິເຮັດແນວໃດນີ້ເຈືອງ? ບໍ່ມີໝ່ອງລົງຊ່ຳໃດບາດນີ້ ສອງສອບນີ້. ໂດຍ. ຊາຍກໍບໍ່ມີຊ້ຳເນາະ ເບິດໝ່ອງລົງຢູ່ໃດ໋. ຄັນມີຊາຍໜ້ອຍໜຶ່ງກໍແມ່ນນີ້ເວີຍບໍ່ ເທໃຫ້ອີກເນາະ ຫຼືວ່າຈັ່ງໃດ? ມັນພໍດີກ້ຳກຶ່ງ ມີແຕ່ຊວດມາໄວ້ກ່ອນຫັ້ນແຫຼະເນາະ. ໂດຍ. ອັນທາງປູນກໍມີແຕ່ເອົາເກັບໄວ້ໃນດີໆກ່ອນ ເອົາໄວ້ສູງໆ ເຜື່ອມີແນວໃຊ້ອີກ. ນີ້ໂອເຄແລ້ວ ນີ້ຍ່າງລົງມາຫ້ອງນ້ຳ ນີ້ຍ່າງໄປນີ້ເລີຍບາດນີ້. ໂດຍ. ສະດວກສະບາຍແລ້ວບາດນີ້ພີ່ນ້ອງ ຍ່າງເຂົ້າມານີ້. ຖືເຂົ້າໄປເລີຍເນາະ. ໂດຍ. ໂອ້ ໄດ້ຫຍັງກິນເຂົ້າ ຖືໄປຢູ່ພຸ້ນນະ? ກິນອັນນັ້ນ. ຮະ? ແຕ່ເຊົ້າຫັ້ນກິນໜັງ. ມີເຂົ້າບໍ່ຢູ່ໃນນີ້? ໝົດແລ້ວ. ເຂົ້າເບິດແລ້ວ. ໂດຍ. ແຕ່ເຊົ້າກິນໜັງ ບັດທ່ຽງໆກິນອັນນັ້ນອີກ ຫວາຍກັບແຈ່ວນີ້. ແຈ່ວໝາກພິກບໍ່? ໂດຍ. ເອົາ ອັນນັ້ນລະແກະບາດນີ້ເນາະ ແກະເອົາໄປໄວ້ໃນເຮືອນໃນຊານ. ໂດຍ. ມື້ອື່ນກໍລຸຍຕໍ່ອີກ. ຖົງອັນນີ້ທີ່ວ່າອັນຝາກມາຫັ້ນບໍ່? ໂດຍ. ໂອ້ ເນາະ ຄັກແທ້ນີ້. ຖືວ່າໄດ້ໃສ່ເຄື່ອງຂອງກະປົງກະເປົາ. ຫ້ອງໃດທາງນັ້ນກໍເອື້ອຢູ່. ຊ່ວງນີ້ກໍຊົງຊິບໍ່ໄດ້ເອົາແຮງບໍ່ ຊ່ວງນີ້ບໍ່? ໂດຍ ໝົດແລ້ວ. ເບິດແລ້ວບໍ່? ໂດຍ. ມັນເບິດແລ້ວເນາະ. ໂດຍ. ຄັນວ່າມັນບໍ່ເບິດນີ້ແມ່ນ ໂອ້ ເອົາແຮງຕະຫຼອດແລ້ວ ຊົງແຮງ ບໍ່ແມ່ນເອົາແຮງເນາະ. ດຽວແມ່ມາເອົາ ແມ່ໜຶ້ງເຂົ້າກ່ອນ. ຕົກນ້ຳ. ທາງອັນໝ່ອງເຮົາໄປນີ້ ເຂົາເຈົ້າອັນເຮັດຫຼຸດແລ້ວແປງທາງໃຫ້ຈະດີແລ້ວເນາະ. ໂດຍ. ໃຄຢູ່ຊະ ໄປຕອນນັ້ນມັນ ໂອ້ຍເນາະ ຫຼຸດແປງໃໝ່ຫຼຸດຍາກຊະ. ອຸປະກອນ ໂອ້ ວ່າປະຢັດນ້ຳມັນເນາະ. ໂດຍ. ເທົ່າໃດກໍເຈົ້າວ່າຊື້ອັນນີ້ນະ ລາຄານະ? 2 ລ້ານ 5. 2 ລ້ານ 5. ໂດຍ. ໂອ້ ປະມານ 4000 ພີ່ນ້ອງເອີຍ 4500. 2 ລ້ານ 5. ປະຢັດ ມື້ນີ້ເຮົາຖາງໝົດຕຸກນີ້ແຫຼະ ມື້ນີ້ກວ້າງເຕີບ ເຮົາຖາງ ຕຸກໃຫຍ່ນີ້ບໍ່? ໂດຍ. ໝົດຕຸກນີ້ຫ້າບໍ່ ຫ້າຖັງ ຫ້າຖັງໂຕນີ້ແຫຼະ. ກວ້າງ ເຮົາໄດ້ອັນນັ້ນ ຖືວ່າຄຸ້ມຢູ່ເນາະ. ໂດຍ. ຕຸກອັນນີ້ນັ້ນ ເຕີມນີ້ເທົ່າໃດຊະ ລາຄານີ້ຊື້ນີ້? ແສນໜຶ່ງ. ຕຸກແສນໜຶ່ງບໍ່? ໂດຍ. ໂອ້ ເນາະ ຕຸກແສນໜຶ່ງ ຕັດນີ້ຈົນລືມເນາະ. ໂດຍ. ະ ພີ່ນ້ອງເນາະ ນີ້ແຫຼະ ຕັດຫຍ້າ. ເອົາມາຫຍັງຊະນີ້? ຕອນນັ້ນ ນີ້ແຫຼະ ເຮັດເລື່ອຍມັນນີ້ແຫຼະ. ອໍ ເຫັນເກຍບໍ່? ໂດຍ. ອໍ ເວລາເກຍໄດ້ຫັນໃສ່ນີ້ເລີຍ. ໂດຍ. ຫັນໃສ່ນີ້ກໍເກຍໃບມີດຢູ່ນີ້ເລີຍນີ້. ໂດຍ. ໂອ້ ເນາະ ຄັກອີ່ຫຼີນີ້ ເອົາມີດ ສາມາດເກຍມີດເກຍຫຍັງກໍໄດ້ນະເນາະ. ໂດຍ. ເຮັດສຽງລົດຈັກກໍໄດ້ແຫຼະ ທາງນັ້ນກໍເນາະ ແອ່ນໆ ເລີຍ. ໂອ້ຍ. ເອີຍ ຈົນອ້າວ ເອົາ ມີ ນັ່ງກ່ອນ ດຽວຈັກໜ້ອຍຫາອາບນ້ຳອາບໃນເນາະ. ນີ້ເລີຍ ຊ່ອຍເລີຍ. ນະ ໄປມືຕົວຕະຫຼາດ ກະດົງມາກະດັງ ຕົວຕະຫຼາດ ລົງມາຢາໄລ ເລືອກພະລັກ. ລະວັງແຕ່ຍຸງຫັ້ນແຫຼະເນາະ. ໂດຍ. ຊົງຜົມໄດ້ພໍເດີ ອື່ນຕັດໃໝ່ອີກ ມື້ອື່ນ ໃຫ້ພໍ່ຕັດໃໝ່ ເຮັດຕັດຊົງກະໂປະເດີ. ໂດຍ. ປ່ຽນລົດ. ເອົາເລີຍ. ເອີ ປ່ຽນໄປເລີຍ ຂ້າງຫຼັງນະ ມັດຜົມຈອກບາດນີ້. ເອີ ດຽວລີ້ແລ້ວເນາະ. ເອີ ໃຫຍ່ ອາບນ້ຳແລ້ວລະວ່າບໍ່ກິນນີ້? ເອົາ ບາດນີ້ເນາະ ຫາອາບນ້ຳອາບໃນ. ໂດຍ. ພັກຜ່ອນ ກິນເຂົ້າກິນນ້ຳ. ເບິ່ນກໍໄປແຕ່ເຊົ້າຢູ່ບໍ່ລະ? ໂດຍ ໄປແຕ່ເຊົ້າເລີຍ. ກັບມາຄ່ຳອີກເນາະ. ໂດຍ. ເບິ່ງເດີ ເບິ່ງເດີ ຄານຕົກເດ້. ໂອ້ ໄປສອງສອບນັ້ນກໍຈັ່ງວ່າກັນພີ່ນ້ອງ. ອ່ະເນາະ ສູ້ໆ ມີແຕ່ວ່າບໍ່ຊຽງຊິກັບກ່ອນບາດນີ້ເດີ. ໂດຍ. ເອົາ ຈັ່ງວ່າຈັ່ງຄຸຍນຳກັນເນາະ. ໂດຍ. ເອົາ ຢູ່ດີມີແຮງ. ສະບາຍດີ. ໂອ້ຍ ເອົາ ຫັ້ນແຫຼະພີ່ນ້ອງ ມາຮື້ໂຕນີ້ໃຫ້ ມີແຕ່ບໍ່ແລ້ວເຈົ້າຈັ່ງຈັດແຈງ ເຄາະປູນອອກຈັກໜ້ອຍກ່ອນ ອັນເອົາລຽງໄວ້ແຖວໃດກໍແຖວໜຶ່ງກໍໄດ້. ໂດຍ ລ້າງກ່ອນ. ລ້າງເອົາໄວ້ເປັນຮົ່ມເປັນຫຍັງເນາະ. ໂດຍ. ໄປເນາະ ຫັ້ນແຫຼະພີ່ນ້ອງເອີຍ. ໂອ້ ຕາໜ່າງນີ້ດຶງເອົາໄປປິດໂລດເຈືອງນະ. ເກາະໄວ້ໂລດ ແລ້ວກໍທາງທ່ຽວໂຕນີ້. ເຢັນແທ້ເນາະ ບັນຍາກາດ. ໄປ ຫັ້ນແຫຼະພີ່ນ້ອງເອີຍເນາະ ມາອັບເດດມື້ນີ້ກະ ແລ້ວກະແກະໄມ້ແກະຕອກໃຫ້ລາວເລັກໆນ້ອຍໆ ພູດຄຸຍນຳກັນ. ມື້ນີ້ທາງນ້ອງເພິ່ນກະມາແຕ່ຕັດຫຍ້າ ກໍສຸກຊິເມື່ອຍແຮງແລ້ວພີ່ນ້ອງເອີຍເນາະ. ເບິ່ງ ໂອ້ ໜ້າດຳຄຳຄຽດເລີຍພີ່ນ້ອງເອີຍ. ອັນນີ້ກໍໜ້າບ້ານນີ້ກໍຈັ່ງໃຫ້ນ້ອງເພິ່ນຄ່ອຍເກັບຄ່ອຍເຄຍເອົາເນາະ ໃຫ້ຄຳແນະນຳບອກນ້ອງເພິ່ນແຫຼະ. ໄດ້ອີ່ດອກພີ່ນ້ອງເອີຍເນາະ ທາງອາເຈືອງນີ້ເປັນຄົນບອກງ່າຍສອນຟັງ ເຮັດຫຍັງກະບອກຫຍັງກະເຮັດຕາມເນາະ. ໄປເນາະ ລາພີ່ລານ້ອງອີກຄືເກົ່າຄືເດີມເດີພີ່ນ້ອງເດີເນາະ. ພົບເຈີກັນໃນຄລິບໜ້າເນາະ. ລ່ຳໆລວຍໆ ເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ. ຂອບຄຸນຂອບໃຈ ຂອບຄຸນຂອບຄຸນພີ່ນ້ອງເຮົາເນາະ ທີ່ຕິດຕາມ ແລ້ວກໍເປັນກຳລັງໃຈໃຫ້ຕະຫຼອດມາເດີພີ່ນ້ອງເດີເນາະ. ລາພີ່ລານ້ອງໄປກ່ອນເນາະພີ່ນ້ອງເນາະ. ສະບາຍດີເດີພີ່ນ້ອງເດີ.